ເຈົ້າ ສະບາຍດີ. ມື້ນີ້ຂ້າພະເຈົ້າຊິມາຂໍແນະນຳເນາະ ສຳລັບທ່ານສາຍທ່ານໃດທີ່ວ່າ ໂອ້ ຫາກວ່າຄິດວ່າຂອງຢ່າງນ້ອງຊາຍຕົວເອງນີ້ເນາະ ມັນບໍ່ໄດ້ສົມໃຈເນາະ ທີ່ວ່າມັນນ້ອຍບໍ ຫຼືວ່າເນາະ ເວລາໄປທ່ຽວໄປຫຍັງ ທີ່ວ່າຢາກໃຫ້ມັນໃຫຍ່ຂຶ້ນເນາະ ຊິມີວິທີທາງໃດ ເພາະວ່ານີ້ສ່ວນຫຼາຍຜູ້ຊາຍເນາະ ຜູ້ທີ່ມັກທ່ຽວເນາະ ເຂົາເຈົ້າກໍຈະໃຝ່ຫາວ່າ ເຮັດຈັ່ງໃດເນາະ ນ້ອງຊາຍຊິໃຫຍ່ຊິສົມໃຈ ເວລາໄປຫຼິ້ນໄປທ່ຽວມັນຊິສົມໃຈເນາະ. ເນາະ ຄືທີ່ປະມານ 20 ຫຼື 30 ພັນມາ ທີ່ເຂົາເຈົ້າທີ່ວ່າໄປລ່າເນາະ ອັນນີ້ເປັນຢາ ບາງທ່ານກໍຊິຮູ້ເນາະ ອັນນີ້ວ່າເອີ້ນວ່າດູທົ່ງເນາະ ພີ່ນ້ອງເນາະ. ເຊິ່ງໝໍຢານີ້ເຂົາເຈົ້າພະຍາຍາມປິດລັບທີ່ສຸດວ່າເຮັດຈັ່ງໃດເນາະ ຂອງຜູ້ຊາຍມັນຊິໃຫຍ່ຫຍັງເນາະ ເປັນຄວາມລັບທີ່ເຜີຍແຜ່ກັນຍາກເນາະ. ແຕ່ຂ້າພະເຈົ້າກໍໄດ້ໄປຮູ້ຄວາມລັບຂອງໝໍຢາສະໄໝກ່ອນເນາະ ໂດຍວ່າໃຊ້ຮາກນີ້ແຫຼະພີ່ນ້ອງ ອັນນີ້ເປັນຮາກດູທົ່ງເນາະ ທີ່ວ່າເຮັດໃຫ້ອັນຂອງຜູ້ຊາຍໃຫຍ່ນະພີ່ນ້ອງເນາະ. ຄືປັດຈຸບັນນີ້ເຂົາເຈົ້າໄດ້ເອົາອັນເນາະ ສະໝຸນໄພຕົວນີ້ໄປເຮັດອັນເນາະ ເຂົາເອີ້ນວ່າເປັນພວກຢາຄັນເນາະ ຂອງຜູ້ຊາຍໃຫຍ່ ທີ່ວ່າເນາະ ເຂົາມີຊື່ມິສເຕີດູທົ່ງຫຍັງນີ້ແຫຼະເນາະ. ອັນນັ້ນແມ່ນໂຕທີ່ເຂົາເຈົ້າໄປແປຮູບໄປແລ້ວຫຍັງເນາະ. ແລ້ວຢູ່ນີ້ຫັ້ນ ຂ້າພະເຈົ້າກໍໄດ້ອັນນຳເນາະ ນຳດູທົ່ງຕົວນີ້ມາພະຍາຍາມ ເອີ້ນວ່າແປຮູບກໍວ່າແມ່ນເນາະ ໂດຍໄດ້ທຳການມາບົດເນາະ ບົດ ແລ້ວກໍຢູ່ໃນນີ້ໄດ້ປະສົມກັບນ້ຳມັນໝາກພ້າວເນາະພີ່ນ້ອງເນາະ ຈະຫອມທີ່ສຸດເນາະ ຫອມ ຫອມພີ່ນ້ອງເນາະ ແຕ່ວ່າດີເນາະ ໄດ້ຫອມເນາະ ນີ້ຫອມທີ່ສຸດເນາະ. ແລະວິທີການໃຊ້ມັນກໍບໍ່ໄດ້ຍາກປານໃດພີ່ນ້ອງເນາະ. ແລະເວລາບົດມາແລ້ວເນາະ ມັນມີສອງວິທີການໃຊ້ ຄືວິທີໜຶ່ງຫັ້ນຈະບົດມາແລ້ວ ຈະແບບວ່າແຫ້ງໆ ແລ້ວ ບາດນີ້ກ່ອນຊິໃຊ້ ເຮົາຈະເອົາອັນມາປະສົມກັບ ຫຼັງຈາກທີ່ເຮົາຕັກອອກມາເນາະ ປະມານເຄິ່ງບ່ວງນີ້ເນາະ ປະມານເຄິ່ງບ່ວງຢາງນີ້ກໍໄດ້ເນາະ ຫຼືບ່ວງໜຶ່ງກໍໄດ້ເນາະ ປະສົມກັບນ້ຳເນາະ ໃຫ້ມັນຊິປຽກ ແລ້ວກໍທາເນາະ. ໂດຍຈະທາຈັ່ງຊີ້ພີ່ນ້ອງເນາະ ແບບວ່າເຮົາໄດ້ມາ ເຮົາກໍພະຍາຍາມທາເນາະ ທາຈັ່ງຊີ້ເນາະພີ່ນ້ອງເນາະ ທາອ້ອມເນາະ ແຕ່ບໍ່ໃຫ້ຖືກອັນປາຍເນາະພີ່ນ້ອງເນາະ ບໍ່ໃຫ້ຖືກປາຍນ້ອງຊາຍ ຫຼືບໍ່ໃຫ້ຖືກອັນແກ່ນອັນທະພີ່ນ້ອງເນາະ ເພາະວ່າຈະຖືກມັນຈະມີອັນຕະລາຍເນາະ ມັນຈະໄຂ້ຈະບວມເນາະ ເນາະ ສະນັ້ນບໍ່ໃຫ້ຖືກເນາະ ເນາະ ທາຈັ່ງຊີ້ເນາະ ທາອ້ອມ ບໍ່ໃຫ້ຖືກປາຍ ແລ້ວກໍບໍ່ໃຫ້ເນາະ. ຫຼັງຈາກທາແລ້ວ ແລ້ວກໍພະຍາຍາມເອົາອັນເຈ້ຍອະນາໄມເນາະ ເຈ້ຍອະນາໄມແບບຫຸ້ມໄວ້ພີ່ນ້ອງເນາະ ເພື່ອປ້ອງກັນບໍ່ໃຫ້ມັນຖືກແກ່ນອັນທະ ແລະບໍ່ໃຫ້ຖືກຫົວເນາະ ທາໄວ້ຈົນມັນແຫ້ງພຸ້ນແຫຼະເນາະ ຈົນແຫ້ງເອົາເຈ້ຍຖິ້ມເນາະ. ແລະມັນຈະໃຫຍ່ຂຶ້ນພີ່ນ້ອງເນາະ ແລະຊຶ່ງໃຊ້ເວລາປະມານ ກຸມຢູ່ປະມານອັນ 1 ອາທິດ ຫຼືອາທິດປາຍນີ້ເນາະ ຕາມທີ່ທາງໝໍຢາເພິ່ນກໍໄດ້ໃຊ້ເນາະ. ອັນນີ້ເປັນຄວາມຈິງເນາະ ມັນຈະໃຫຍ່ຂຶ້ນຄ້າຍໆຄືກັບ ເອີ້ນວ່າຈັ່ງໃດ ມົດຖະໜອຍເນາະ ມົດຖະໜອຍດັນ ບາງທ່ານກໍຊິວ່າມົດຂະໜອຍດັນເປັນຈັ່ງໃດເນາະ. ອັນນັ້ນ ອັນເປັນວິທີແນະນຳເນາະພີ່ນ້ອງເນາະ ເພາະບາງທ່ານວ່າ ໂອ້ ໃຊ້ແນວໃດເນາະ. ອັນນີ້ເປັນຂ້າພະເຈົ້າໄດ້ສາທິດ ຫຼືວ່າແນະນຳສຳລັບຜູ້ທີ່ມັກຫຼິ້ນມັກທ່ຽວເນາະ ໂດຍມັກຢາກເອີ້ນວ່າຂະຫຍາຍເນາະ ນ້ອງຊາຍຕົວເອງໃຫຍ່ຊິເຮັດຈັ່ງໃດເນາະ ເນາະ. ນັ້ນຂໍຈົບແລ້ວເນາະ.